ຊື້ຢາແກ້ປວດແດ່ ແລ້ວກະ ອັນຕິດຫົວມີແລ້ວບໍ່? ຍັງບໍ່ມີເທື່ອ. ກິນເຂົ້າກ່ອນກິນຢາ. ຖ້ານ້ອງບໍ່ກິນເຂົ້ານີ້ ກິນຢານີ້ ແມ່ທ້ອງນ້ອງກິນເບິດນີ້ ມັນບໍ່ທັນປົວຊ້ຳ ແມ່ທ້ອງກິນກ່ອນ. ຢາກໄດ້ເຮືອນບໍ່? ຢາກໄດ້ເຮືອນກໍຕ້ອງໃຫ້ມັນດີໄວໆເດ້ ໄປເຮັດເຮືອນ. ບໍ່ຮູ້ກໍເວົ້າ ເວົ້າອີ່ຫຍັງ ຢາກເວົ້າອີ່ຫຍັງກໍເວົ້າໄປເລີຍ. ເອົ້າ ຝາກຕິດຕາມອ້າຍນຶກແດ່ເດີ. ນ້ອງໄມ້ມານີ້ ສະບາຍດີພີ່ນ້ອງກ່ອນ ສະບາຍດີ FC ກ່ອນ. ນ້ອງໄມ້ບໍ່ສະບາຍວ່າຊັ້ນ. ສະບາຍດີ FC ກ່ອນ. ສະບາຍດີ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍ ເໝືອນເດີມເນາະ. ມາຫານ້ອງໄມ້ອີກແລ້ວມື້ນີ້ເນາະ. ນ້ອງໄມ້ວ່າບໍ່ສະບາຍ ແລ້ວບັດນີ້ກໍເລີຍມາຢ້ຽມຢາມເບິ່ງວ່າເປັນຈັ່ງໃດແທ້ ພໍຊິເອົາໄປໂຮງໝໍບໍ່ ໄປສັກຢາ. ໄປນຳອ້າຍບໍ່ ສັກຢາ? ບໍ່ໄປ. ເຂັມນ້ອຍໆ ສ່ຳນີ້ຊື່ໆ ສັກຢານະ ສັກສ່ຳນີ້ ຫຼືວ່າສັກໃສ່ກົ້ນບໍ່? ສ່ວນຫຼາຍນີ້ເຂົາສັກຢາ ສັກໃສ່ກົ້ນ ໃສ່ສະໂລມ ໃສ່ນ້ຳ ແລ້ວສັກຢູ່ນີ້. ຕອນນີ້ເປັນແນວໃດ? ເຈັບຫຍັງ? ເຈັບຫົວ. ເຈັບຫົວ. ເຈັບຄໍ. ບໍ່ແມ່ນຍ້ອນຢາຂ້າຫຍ້ານີ້ບໍ່? ເຂົາສີດຢານີ້ບໍ່? ເບິ່ງແມ. ເຂົາສີດຢາຢູ່ຕໍ່ໜ້າເຮືອນຂອງນ້ອງໄມ້ພີ່ນ້ອງເນາະ. ແຕ່ບໍ່ແມ່ນນ້ອງໄມ້ສີດ ອັນນີ້ຈະເປັນດິນເຂົາເນາະ. ຂອບເຂດທີ່ເຂົາເຈົ້າສີດຢານີ້ຈະເປັນດິນເຂົາປາຊີແມ່ນບໍ່? ດິນເຂົາປາຊີ ແມ່ເຖົ້າຊີພີ່ນ້ອງເນາະ. ດິນພໍ່ປູ່ແມ່ຍ່າຂອງນ້ອງໄມ້ແມ່ນໄປທາງນັ້ນເນາະ. ຕັ້ງແຕ່ເຮືອນໄປ ຕັ້ງແຕ່ບ້ານຂອງພໍ່ປູ່ແມ່ຍ່າໄປພຸ້ນ. ເຈັບຫຼາຍບໍ່ ເຈັບຫົວນະ? ຫຶ? ບໍ່. ບໍ່ເຈັບຫຼາຍ. ໂດຍ. ຕອນນີ້ດີຂຶ້ນແລ້ວ? ແມ່ນ. ກິນຢາແລ້ວບໍ່? ແມ່ນ. ກິນຢາຫຍັງ? ກິນປາລາ. ກິນປາລາ? ໂດຍ. ຄິດວ່າກິນຢາຄຸມຊິໄດ້ເລີຍ. ຮູ້ຈັກຢາຄຸມບໍ່? ບໍ່ຮູ້. ບໍ່ຮູ້. ຄຸມກຳເນີດນະ. ຂະໜົມ ອ້າຍວຸດຝາກເງິນມາ 1000 ຊື້ຂະໜົມໃຫ້ນ້ອງໄມ້. ນ້ອງບໍ່ຮູ້ຈັກອ້າຍວຸດບໍ່? ມື້ນັ້ນອ້າຍກໍບອກແລ້ວເດ້. ເອົາລະ ເຮັດຈັ່ງໃດເອົາ? ຂອບໃຈ. ເຂີນຜູ້ບ່າວກໍຈົນຫຼົງລືມແລ້ວບັດນີ້. ນ້ອງໄມ້ ນ້ອງໄມ້ວ່າຢາກກິນອີ່ຫຍັງ? ຊີ້ນແມ່ນຫຍັງເກາະ? ຊີ້ນແມ່ທ່ານ ຊີ້ນໝູແມ່ນບໍ່? ອັນນີ້ບໍ່ໄດ້ຊື້ຊີ້ນໝູ ອ້າຍຊື້ແຕ່ຜັກຫອມມາ. ນີ້ພຸ້ນ ເຮົາເນາະ ມັນແຈ້ງໆ ເຫັນເຮົາເບິດເນາະ. ອ້າຍຊື້ແຕ່ອັນນີ້ ອ້າຍບໍ່ໄດ້ຊື້ຊີ້ນໝູມາຊ້ຳ ລືມ ຊື້ແຕ່ຜັກຫອມ. ຊື້ຜັກຫອມຊິໃສ່ໜັງຫຍັງເນາະ. ນີ້ ອັນນີ້ຊື້ມາໂລໜຶ່ງເດີ ຊີ້ນໝູລະ. ສະບາຍດີກ່ອນ. ເອົ້າ ຄືບໍ່ໜີຊັ້ນນະ? ຮະ? ມານີ້ ມານີ້ ໂຄວິດ ມານີ້. ສະບາຍດີ ສະບາຍດີພີ່ນ້ອງກ່ອນ. ຊົງລີພ້ອມ ຊົງລີກັບມາ. ໜ້າຜາກເປັນຫຍັງໜ້ອຍ? ບໍ່ຮູ້. ມານີ້ ຂີ້ຢ້ານ. ສະບາຍດີດູ ໂຄວິດ ສະບາຍດີ. ໃສ່ ຮະ? ບໍ່ແມ່ນ ເວົ້າພາສາໄທຫວາ? ສະຫວັດດີບໍ່? ລອງເບິ່ງດູ ສະບາຍດີ ເວົ້າເບິ່ງ. ຊົງລີມານີ້. ໂອ້ ຊົງລີຢ້ານ. ໄປ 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 ໄປເຮືອນໄປ. ໄປ ໄປເຮືອນໄປ. ໄປ ຊົງລີ. ໜ້າຜາກເປັນຫຍັງໜ້ອຍ? ບໍ່ຮູ້. ບໍ່ຮູ້. ໂດຍ. ອ້າວ ບໍ່ແມ່ນຍຸງກັດບໍ່? ຮະ? ບໍ່ແມ່ນຍຸງກັດບໍ່? ອາຈຸງ ອາຈຸງ ນະຂະໜົມ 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 ນະຂະໜົມ. ເອົ້າ ຢ້ານຕາກ້ອງນະ. ໄປນ້ອຍ ຈັບໄປ. ຢ້ານເດ້. ໂອ້ໂທ້ ມື້ນັ້ນຕາຍໜ້ອຍໜຶ່ງ ມື້ນີ້ລາວ ຕາຍບັກດີໆ ພີ່ນ້ອງເນາະ. ກໍສິດຢາຂ້າຫຍ້າໃສ່ຫຍ້ານີ້. ນ້ອງໄມ້ກິນເຂົ້າກິນນ້ຳແລ້ວບໍ່? ຍັງ ບໍ່ໄດ້ ຍັງບໍ່ໄດ້ກິນເທື່ອ. ໂດຍ. ໂອ້ຍ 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 ບໍ່ກິນເທື່ອ ເຈັບຫົວບໍ່ກິນ. ແມ່ນ. ເອົາເຄື່ອງໄປມ້ຽນກ່ອນລະ ເຂົ້າມາໃນເລີຍອ້າຍ. ສະບາຍດີແມ່. ໂດຍ ສະບາຍດີ ສະບາຍດີ ສະບາຍດີພໍ່ປູ່ ສະບາຍດີເດີ. ໂດຍ ຊົງ ຊົງ ສະບາຍດີເດີ ສະບາຍດີ. ຮະ ສະຫວັດດີ ສະບາຍດີດີໆ ຕ້ອງອາຍມັນ. ສະບາຍດີ ສະຫວັດດີກໍໄດ້. ເປັນພາສາໄທ. ສະຫວັດດີ. ຊົງລີລັກຂະໜົມກິນແລ້ວບັດນີ້. ຊີກໃຫ້ເລີຍ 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 ແກະໃຫ້ເລີຍ. ນ້ອງໄອລີ ນ້ອງໄມ້ ເປັນຫຍັງ? ໄອລີແລ້ ວ ມານີ້ກ່ອນ. ໄອລາ ບໍ່ກິນເຂົ້າເຈັບທ້ອງ. ອີຫຍັງກໍເຈັບທຸກຢ່າງແລ້ວບັດນີ້ ເຈັບຫົວ ເຈັບທ້ອງ. ເປັນໝູ່ ໝູ່ບໍ່ກິນເຂົ້າແລ້ວ ລາວບໍ່ໄດ້ ບໍ່ສະບາຍພີ່ນ້ອງເນາະ ນ້ອງໄມ້. ພໍ່ນ້ອງໄມ້ເດ້? ຮະ? ແມ່ພໍ່ເຕີ ແມ່ ພໍ່ນ້ອງໄມ້ໄປທ່ຽວແລ້ວ ໄປຫຼິ້ນກາງບ້ານແລ້ວ. ແມ່ ພໍ່ເຕີ ຈັ່ງດີບໍ່? ຢູ່ນີ້ນະ ນ້ອງໄມ້ ມາ ມານັ່ງກັນຢູ່ນອກນີ້ກ່ອນ. ໂອ້ ອ້າຍນຶກຢາກເຂົ້ານີ້ ເຮັດຫຍັງໃຫ້ອ້າຍກິນ? ຫຶ? ນ້ອງໄມ້ ມານີ້ ອ້າຍຊິຕິດແຜ່ນຕິດຫົວໃຫ້. ມານີ້ ຊ່ອງຂຽວ ເອົາຕັ້ງມາ. ໂອ້ຍ ນ້ອງໄມ້ເນາະ ນີ້ ໄມ່ຕ້ອງ ເຈັບທ້ອງແດ່ ເຈັບຫົວແດ່ ວ່າຊັ້ນ. ເຮັດຫຍັງມາຄືວ່າເຈັບຫຼາຍຢ່າງ ກິນຫຍັງມາຄືເຈັບທ້ອງເຈັບຫົວ? ນີ້ນ້ອງໄມ້ ວ່າເຈັບທ້ອງເຈັບຫົວ ປວດຫົວວ່າຊັ້ນພີ່ນ້ອງ. ວັນນີ້ກໍຊື້ອັນຢາມາເນາະ. ມື້ເຊົ້ານີ້ກໍນ້ອງໄມ້ກໍໂທມາ ໂທມາວ່າ ອ້າຍນຶກມາບໍ່? ມື້ນີ້ມາຫານ້ອງໄມ້ບໍ່? ເຈັບຫົວແຮງບໍ່ນ້ອຍ? ຫຶ? ຜູ້ບ່າວຫຼໍ່ບໍ່? ຜູ້ບ່າວຫຼໍ່ບໍ່? ຫຼໍ່. ຜູ້ບ່າວຢູ່ໄຊຍະນະ? ບໍ່ມີ. ບໍ່ຫຼໍ່. ຢູ່ນີ້ນີ້ຫຼໍ່ບໍ່ຜູ້ບ່າວນະ? ຫຼໍ່. ອ້າຍນຶກຫຼໍ່ບໍ່? ຫຼໍ່. ອ້າຍນຶກຫຼໍ່ບໍ່? ຫຼໍ່. ຫຼໍ່ຢູ່. ຫຼໍ່. ຈັກເປີເຊັນອ້າຍນຶກຫຼໍ່? 100. 100. ຢາກກິນຂະໜົມຊື່ໆດອກນີ້ນະ ຕົວະອ້າຍນຶກຊື່ໆຕິ ແມ່ນບໍ່? ຮະ? ບໍ່ແມ່ນ. ບໍ່ແມ່ນ. ເຫຼືອບໍ່? ໂອ້ຍ ນ້ອງໄມ້ສະບາຍເນາະ. ນ້ອງໄມ້ເປັນລູກອ້າຍນຶກເດີ. ໂດຍ. ໂດຍ. ດຽວອ້າຍນຶກຊິຕິດຢາຕິດຫົວໃຫ້ເດີ. ຊື້ຢາແກ້ປວດແດ່ ແລ້ວກະ ອັນຕິດຫົວມີແລ້ວບໍ່? ຍັງບໍ່ມີເທື່ອ. ມີ. ຮະ? ມີ ມີຢູ່. ບໍ່ຕິດ. ບໍ່ຕິດ. ຕິດຕອນນີ້ແລ້ວບໍ່? ຮະ? ບໍ່ຕິດ. ບໍ່ຕິດ. ໂດຍ. ອັນນີ້ຊິຕິດໃຫ້ນະ 10 ແຜ່ນພຸ້ນນະ. ຕິດໃສ່ເຕັມໝົດ ໃຫ້ເຫັນແຕ່ໜ້າ ເຫັນແຕ່ຕານະ. ອັນນີ້ກິນເມັດໜຶ່ງເດີ ກິນເມັດໜຶ່ງ ເຊົ້າສວຍແລງເດີ. ອັນນີ້ກໍເມັດໜຶ່ງເດີ. ກິນເຂົ້າກ່ອນເນາະ ກິນເຂົ້າກ່ອນຈຶ່ງກິນເດີ. ໂດຍ. ກິນຕອນເຊົ້າ ຮູ້ຕອນເຊົ້າບໍ່? ຮູ້. ຮູ້ຕອນສວຍບໍ່? ຮູ້. ຕອນທ່ຽງນັ້ນນະ. ຕອນແລງເດ້ ຮູ້ບໍ່? ຮູ້. ຕອນຄ່ຳຫັ້ນນະ. ກິນເຂົ້າກ່ອນຈະກິນຢາເດີ. ໂດຍ. ອັນນີ້ຕິດໃສ່ຫຼັງເດີ ຕິດໃສ່ຂາ ແມ່ນບໍ່? ບໍ່ແມ່ນ. ຕິດໃສ່ຊັ້ນນະ? ຕິດຫົວ. ຕິດໃສ່ເທິງນີ້ເນາະ. ຮະ? ບໍ່ແມ່ນ. ບໍ່ແມ່ນ. ຕິດໃສ່ປາກກັນບໍ່? ບໍ່ແມ່ນ. ບໍ່ແມ່ນເນີ. ຕິດໃສ່ບ່ອນໃດຊັ້ນນະ? ບ່ອນໃດ ບ່ອນໃດ? ລອງຊີ້ໃຫ້ອ້າຍເບິ່ງດູ ຊີ້ໃຫ້ເບິ່ງດູ. ຢູ່ບ່ອນໃດ? ຢູ່ແຂນນີ້ບໍ່? ບໍ່ແມ່ນ. ຊິຕິດໃສ່ນີ້ ຕິດໃສ່ນີ້. ຮະ? ຕິດຢູ່ບ່ອນໃດ? ລອງຖາມນ້ອງດູວ່ານ້ອງຊິຮູ້ຢູ່ບໍ່? ກິນອັນນັ້ນກ່ອນກໍໄດ້ຊັ້ນນະ. ຢາຕິດຄໍຫັ້ນໃໝ່ ນີ້ກິນຮ້ອນມາເນາະ ຮ້ອນແລ້ວກິນແລ້ວເຢັນ. ອໍ ໂດຍ ແລ້ວຢານີ້ ຢານ້ອງໃໝ່ ອັນນີ້ຢາອົມກໍມີແລ້ວ ອົມໃສ່ນະ. ໄດ້ແລ້ວ ໄດ້ແລ້ວ. ອັນນີ້ກໍກິນອັນນັ້ນກ່ອນກໍໄດ້ ຫຼືວ່າຄັນບໍ່ກິນແລ້ວກໍກິນອັນນີ້ ລອງກິນອັນນີ້ ອັນນີ້ຄືມັນນີ້ ບາງທີມັນດີນະ. ຕອນນີ້ອ້າຍນຶກຢາກຮູ້ວ່າອັນແຜ່ນຕິດຫົວນີ້ນະ ຕິດຢູ່ບ່ອນໃດຕອນນີ້ນະ? ອັນນີ້ກໍບໍ່ຮູ້ເລີຍນີ້. ຕິດໃສ່ຫົວໃຈບໍ່? ຕິດໃສ່ບ່ອນໃດ? ນ້ອງໃໝ່ ຕອບອ້າຍນຶກແດ່. ຖາມເປັນ 10 ເທື່ອ ບໍ່ຕອບເທື່ອ. ຮະ ຕິດຢູ່ໃສ? ລອງບອກອ້າຍນຶກດູ ບ່ອນໃດ ບ່ອນໃດ ຊີ້ໃຫ້ເບິ່ງດູ. ຕິດອັນນີ້. ຕິດອັນນີ້. ຕິດຢູ່ບ່ອນໃດເດ້ຊັ້ນນະ? ຕິດນີ້. ໂດຍ. ຕິດນີ້ ຕິດສະດັງເດ້. ບໍ່ແມ່ນ ຕິດໃສ່ນີ້ແມ່ນບໍ່? ຂ້າງນີ້. ຄໍຕິດບໍ່? ຄໍຕິດບໍ່? ຕິດ. ຄືວ່າຕິດຊັ້ນນະ? ເຈັບຄໍແລ້ວຕິດໃສ່. ແມ່ນ. ມັນບໍ່ດີຕິ? ດີ. ມີແຕ່ ຮະ ດີຢູ່. ດີ. ເຄີຍດີຢູ່. ອ່ະ ຈັ່ງໃດເອົາ? ຕອນນີ້ນ້ອງໃໝ່ປ່ຽນໃຈແລ້ວ. ຂອບໃຈອ້າຍນຶກບໍ່? ຂອບໃຈ. ເງິນອ້າຍວຸດເດີ ຊື້ໃຫ້ເດີ. ອ້າຍວຸດຝາກເງິນໃຫ້ນ້ອງໃໝ່ 1,000 ບາດ ແຕ່ອ້າຍນຶກຊິບໍ່ໃຫ້ນ້ອງເບິດ. ອ້າຍນຶກຊື້ອັນຂອງກິນມາເມື່ອກີ້ ຊື້ຂະໜົມ ຊື້ຢາໃຫ້ນ້ອງນີ້ ເປັນເງິນອ້າຍວຸດໝົດເດີ. ແລ້ວເງິນຍັງເຫຼືອຢູ່. ມື້ນີ້ແຕ່ອ້າຍນຶກບໍ່ໃຫ້ໝົດເດີ ອ້າຍນຶກຊິຈົ່ງໄວ້ເຮັດເຮືອນເຮົາ ງົບເຮືອນເຮົາເດີ. ເກັບໄວ້ເທື່ອເລັກເທື່ອລະນ້ອຍ ທີ່ FC ຝາກມາໃຫ້ເດີ. ຄັນໃຫ້ນ້ອງໃໝ່ນີ້ ເງິນ 300,000 ນັ້ນເດ ຍັງບໍ່? ເງິນ 300,000 ເບິດແລ້ວນັ້ນ ເຫັນບໍ່? ສອງສາມມື້ເບິດແລ້ວ. ຊື້ຫຍັງ? ເຂົ້າກໍມີກິນແລ້ວ ຊື້ຫຍັງ? ຊື້ ຊື້ຢາ ຊື້ ຊື້ຢາ ບັດ ຢາຫຍັງ? ຊື້ບັດເຕີມໂທລະສັບ ຫຼິ້ນເກມ ເບິ່ງໜັງ ໂທຫາຜູ້ບ່າວ. ບໍ່ແມ່ນ. ບໍ່ແມ່ນ. ເປັນຫຍັງ? ເບິ່ງໜັງ. ຮະ? ເບິ່ງໜັງ. ເບິ່ງໜັງ. ໜັງຫຍັງ? ຮະ? ໜັງຊ່ອງ 7 ຊ່ອງ 3. ຫຶ? ໜັງນັກສູ້ພັນເຂົ້າໜຽວ ເຄີຍເບິ່ງບໍ່? ນັກສູ້ພະລັງເຂົ້າໜຽວ ໂອ້ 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 ນ້ອງເກີດແລ້ວບໍ່? ຍັງບໍ່ເກີດເທື່ອເນາະ. ໜັງນີ້ມັນອອກຕັ້ງແຕ່ຕອນອ້າຍນຶກຍັງນ້ອຍຢູ່. ພວກນ້ອງນະຍັງບໍ່ທັນໃຫຍ່ເທົ່າດອກ ສ່ຳຊົງລີນັ້ນແຫຼະ. ແຕ່ກີ້ແມ່ນ ແຕ່ກີ້ຢູ່ບ້ານບ່າວນຶກກໍຍັງບໍ່ທັນມີໄຟພີ່ນ້ອງເນາະ. ເຂົາເຈົ້າເອົາອັນອີ່ຫຍັງ ຈັກຫັ້ນນະ ເຂົາຕິດຈັກເອົາ ເອົາໂຮງສີຫັ້ນນະ. ຈັກໂຮງສີຫັ້ນນະ ຕິດເອົາ. ແລ້ວກໍເວລາເຮົາໄປເບິ່ງໜັງນີ້ ເຮົາຕ້ອງໄດ້ ຕ້ອງມີເງິນ. ຄັນຊິໄລ່ເປັນເງິນບາດນີ້ປະມານຜູ້ລະ 2 ບາດ 3 ບາດນີ້ຕໍ່ຄົນໜຶ່ງເນາະ ໜຶ່ງຄົນ ໄປເບິ່ງໜັງພີ່ນ້ອງເນາະ. ຕອນນັ້ນຍັງບໍ່ມີໄຟຟ້າເທື່ອ ຢູ່ບ້ານບ່າວນຶກ ບ້ານຂອງນ້ອງໃໝ່ກໍຍັງບໍ່ທັນມີເທື່ອຕອນນັ້ນນະ ຍັງໄຕ້ອັນທຽນຢູ່. ນ້ອງໃໝ່ຄືບໍ່ກິນເຂົ້າ? ບໍ່ກິນເຂົ້ານີ້ແຮງບໍ່ດີໃດ໋ ແຮງເຈັບຫົວ. ອ້າຍນຶກເວລາເຈັບຫົວແລ້ວມັນຢາກເຂົ້າ. ກິນເຂົ້າໃສ່ ບໍ່ຖ້າກິນຢາກໍດີ. ເຈັບກະເພາະ ເຈັບທ້ອງ ບໍ່ກິນເຂົ້ານະ. ນ້ອງໃໝ່ເຈັບທ້ອງແດ່ເນີ? ແມ່ນ. ເຈັບທ້ອງຫຍັງ? ທ້ອງນ້ອຍ. ເຈັບທ້ອງແນວໃດນ້ອຍ? ກິນຫຍັງ? ບໍ່ແມ່ນກິນຜິດນະ? ກິນສົ້ມ? ກິນເຜັດຫຼາຍບໍ່? ບໍ່ກິນຫຍັງ. ມີລູກບໍ່ຈັກ? ຫຶ? ບໍ່ແມ່ນ. ບໍ່ແມ່ນ. ເຈັບທ້ອງ ອັນ ທ້ອງທຳມະດາຂອງຜູ້ຍິງບໍ່? ບໍ່ແມ່ນ. ບໍ່ແມ່ນ. ບໍ່ແມ່ນບໍ່? ໂດຍ. ຄິດບໍ່ຮູ້ກິນຫຍັງຊັ້ນນະ? ບໍ່ກິນເຂົ້າເຈັບກະເພາະ. ນັ້ນ ບໍ່ກິນເຂົ້າເຈັບກະເພາະ. ໂດຍ. ກິນຊີ້ນໝູຈັກໜ່ອຍ. ບອກໃຫ້ແມ່ນ້ອງໃໝ່ເຮັດເລີຍ ເຮັດກິນເລີຍ. ບອກເປັນພາສາມົ້ງ. ກິນຢາໄດ້ຈັກໜ່ອຍ. ກິນເຂົ້າກ່ອນກິນຢາ. ຖ້ານ້ອງບໍ່ກິນເຂົ້ານີ້ ກິນຢານີ້ ແມ່ທ້ອງນ້ອງກິນເບິດເດ້. ມັນບໍ່ທັນປົວຊ້ຳ ແມ່ທ້ອງກິນກ່ອນ. ຕອນນີ້ແມ່ທ້ອງນ້ອງຢາກກິນ ຢາກກິນເຂົ້າ ແລ້ວຕອນນີ້ຮ້ອງອອກໆ ແລ້ວກໍເຈັບທ້ອງ. ຖ້ານ້ອງກິນຢາ ບໍ່ກິນເຂົ້າກະແມ່ທ້ອງພະຍາດຫັ້ນນະ ຈະກິນຢາກ່ອນໝົດ. ແມ່ນ້ອງໃໝ່ ເອີ້ນ ແມ່ ແມ່ ແມວ ແມວ Mua chọn cái nào có ua. Hỏi chừng gạo có ua. Chỉ bảo ua, chỉ tao no. ເຮັດກິນເລີຍ ມັນຍັງໄຂ່ ຈັກໜ້ອຍຊິກິນຢາເດ້ ບໍ່ມີຫຍັງກິນ. ແມ່ນ້ອງໃໝ່ເຮັດກິນເລີຍ ຊອຍຊີ້ນເລີຍ ແກງອີ່ຫຍັງກໍໄດ້. ນ້ອງໃໝ່ບໍ່ມີແຮງເຮັດກິນແລ້ວມື້ນີ້ເນາະ ມີແຕ່ມື້ນັ້ນເນາະ ກັບເອື້ອຍລີເຮັດກິນ. ອໍ ชัวร์ ຮະ ເນົາຈານໄລ ເຮັດແນວໃດກິນ? ຮະ ປີ້ງ ຫຼືວ່າຈັ່ງໃດ? ປີ້ງເອົາບໍ່ ຫຼືຈັ່ງໃດ? ຮະ ແກງ ໄດ້ ທີ່ສຸດທ້າຍແມ່ ເຮັດແນວໃດ? ປີ້ງເອົາ ປີ້ງເອົາແມ່ ຊອຍຊີ້ນເອົາໜ້ອຍໜຶ່ງ ແລ້ວກໍຈົ່ງໄວ້ ແກງເດ້. ອ້າວ ກິນ ບໍ່ກິນເຂົ້າແຮງເຈັບ. ແມ່ ອຸຈິນອນ ຈີຈຸກາ ທີ່ນອກກະຈິກາ ບໍ່ ແຊບ ເບິ່ງ ອ້າຍເບິ່ງ ເບິ່ງໜ້ານ້ອງ ກໍປົກກະຕິນະ ບໍ່ເປັນຫຍັງນີ້ ແມ່ນຕົວອ້າຍນຶກຊິ ເຈັບແທນນີ້ ແຕ່ຄົນບ້ານນ້ອງໄມ້ນອນບໍ່ຫຼັບ ແມ່ເອົາຢາໃຫ້ກິນ ແຕ່ 3 ໂມງ ນອນບໍ່ຫຼັບ ເອົາຢາໃຫ້ກິນ. ຄິດຫຼາຍຫຍັງ? ຄິດຫຍັງຫຼາຍນະ? ນ້ອງເຈັບຄືເຈັບຫົວ ນ້ອງຄິດອີ່ຫຍັງຫຼາຍ? ຄິດຫຍັງບໍ່? ຢາກໄດ້ຜົວແລ້ວ ບໍ່ ຄິດຢາກໄດ້ຜົວ ເຈັບສະໝອງ ເຈັບຫົວ ຫຍັບມານີ້ອີກ. ແມ່ທ່ານ ອ້າຍລັກ ມື້ວັນນີ້ເຮົາໄປສັນຍາເນາະ ນ້ອງໄມ້ໄປກິນເຂົ້າ ເຮົາກິນຫຍັງ ຫຍັບມາໜ້ອຍ ເຈັບຫົວ ນ້ອງໄມ້ວ່າບໍ່ໄດ້ກິນຫຍັງເນາະ ເຂົ້າກໍບໍ່ໄດ້ກິນຫັ້ນ ຫຍັບໄດ້ບໍ່? ຢາກເຂົ້າ ມາພີ້ ໃຫ້ຕາກ້ອງ ແມ່ໄກ່ຢູທູບຕ່ອຍເນາະ ໄກ່ແມ່ເຖົ້າບໍ່ນີ້ ແມ່ນບໍ່? ໄກ່ເຖົ້າບໍ່ໄດ້ ຮະ ໄກ່ເດ້ງ ໂດຍ ຕົວດຽວນີ້ ແມ່ນ ນະ ນ້ອງຄິດອີ່ຫຍັງແດ່? ນ້ອງໃໝ່ອົກຫັກ ແມ່ນບໍ່? ບໍ່ແມ່ນ ບໍ່ແມ່ນ ໂດຍ ເປັນຫຍັງ? ເຈັບ ມັນເຈັບ ແມ່ນ ນ້ອງໃໝ່ຄິດອີ່ຫຍັງຫຼາຍ? ຢາກໄດ້ເຮືອນບໍ່? ຢາກໄດ້ເຮືອນກໍຕ້ອງໃຫ້ມັນດີໄວໆເດ້ ໄປເຮັດເຮືອນ. ແຕ່ນ້ອງໃໝ່ວ່າບໍ່ສະບາຍ ແຕ່ວ່າແຕ່ງໂຕງາມຕະຫຼອດເວລາພີ່ນ້ອງເນາະ. ນ້ອງໃໝ່ມັກໃນການແຕ່ງໂຕ. ໃໝ່ເອີຍ ເຮັດເຊີໆຢູ່ເດ້ເນາະ. ຜູ້ບ່າວຫຼໍ່ບໍ່? ຫຼໍ່. ຊື່ຫຍັງ? ບໍ່ຈື່ແຫຼະ. ບໍ່ຈື່ເຫຼືອ? ຕາກ້ອງນະ ບໍ່ຈື່ເຫຼືອ? ມື້ນັ້ນອ້າຍບອກ ບໍ່ຈື່ແລ້ວ. ອ້າຍລັກ ບໍ່ຮູ້ນະ ຈື່ບໍ່? ຕາກ້ອງ ອ້າຍນຶກ ອ້າຍລັກ. ບໍ່ໃຫ້ນ້ອງໃໝ່ໂສກເສົ້າຫຼາຍ. ເບິ່ງໜ້ານ້ອງໃໝ່ດູ ໜ້ານ້ອງໃໝ່ກໍປົກກະຕິນະ. ໂອ້ ມື້ນີ້ອາກາດອົບເອົ້າແຮງພີ່ນ້ອງເນາະ. ກິນເຂົ້າເດີ ກິນເຂົ້າກິນຢາເດີ. ໂດຍ. ຈັກໜ້ອຍອ້າຍນຶກໄລຟ໌ສົດເດ້ ໄລຟ໌ສົດຂາຍເຂົ້າປຽກໃຫ້ອ້າຍນຶກເດ້. ເຂົ້າປຸ້ນເອົາມາແຕ່ພຸ້ນ. ຈັບນະ ອັນແລແມ່ ຊິໃຫ້ ໃຫ້ ຊິໃຫ້ ຈະມົວເຍຍ ອ້າຍນຶກຈະມົວເຍຍ ຈະມົວເຍຍ ໃຫ້ນ້ອງໃໝ່ລາວ. ບໍ່ ອ້າຍວຶດຝາກເງິນມາ 1000 ແລ້ວ ອ້າຍນຶກບໍ່ໃຫ້ນ້ອງໝົດເດີ. ໃຫ້ນ້ອງໃໝ່ນີ້ລ້ານໜຶ່ງເດ້ ສອງມື້ແລ້ວໝົດ ແລ້ວ. ນີ້ເຮົາມາແຖມແມ່ ມື້ໜ້າອ້າຍນຶກຊິບໍ່ໄດ້ມາຫານ້ອງໃໝ່ແລ້ວເດີ. ຄັນນ້ອງໃໝ່ໄປເລາະໄປທ່ຽວຫຼາຍນະ. ໃຫ້ພໍ່ ໃຫ້ພໍ່ເຕືອ. ວັນນີ້ແມ່ໄປບອກໃຫ້ນຳບັນນະ ວ່າມື້ນີ້ບໍ່ເປັນຫຍັງ. ຈັກໜ້ອຍຊິໄປຫານາຍບ້ານພີ່ນ້ອງເນາະ ໄປເບິ່ງດິນນ້ອງໃໝ່ແດ່. ຂົ້າໄປເບິ່ງດິນ. ນ້ອງໄມ້ເກັບເງິນໄວ້ເບິ່ງບຸນຊ່ວງເຮືອບໍ່? ມື້ໃດເຂົາເຮັດນະນ້ອຍ? ວັນທີ 10 ປາຍຕິ. ຮູ້ຮອດມື້ເຂົາເຮັດບຸນແລ້ວ ວັນນີ້ວັນທີ 10 ປາຍຕິ 13 14 15 ແມ່ນບໍ່? ແມ່ນບໍ່? ຍັງດົນເດ້. ນ້ອງໄມ້ເກັບເງິນໄວ້ໄດ້ຈັກແສນແລ້ວ ຈັກລ້ານແລ້ວ? ບໍ່ໄດ້ ໝົດແລ້ວ. ນັ້ນ ໃຊ່ວ່າເກັບເງິນເບິ່ງບຸນຊັ້ນ? ຮະ? ແຕ່ວ່າ ແຕ່ວ່າ ແຕ່ວ່າຫຍັງ? ຮະ? ເອົາໃຫ້ແມ່ພໍ່ໝົດແລ້ວ. ໃຫ້ພໍ່ແມ່ ພໍ່ແມ່ເຮັດຫຍັງ? ບໍ່ຮູ້. ຊື້ກິນ? ໂດຍ. ເຮັດຈັ່ງໃດຊັ້ນນະ? ບໍ່ໄດ້ເບິ່ງບຸນຊ້ຳເນາະ. ຮະ? ນ້ອງໄມ້ບໍ່ໄດ້ເບິ່ງບຸນຊ້ຳຊັ້ນນະ. ເຫັນບໍ່? ນ້ອງໄມ້ບໍ່ໄດ້ເບິ່ງບຸນຊ້ຳ. ນີ້ອ້າຍນຶກຊິໃຫ້ 10,000 ກີບກ່ອນເນາະ. ເນາະ ໄວ້ເບິ່ງບຸນເນາະ. ເກັບໄວ້ເບິ່ງບຸນເດີ 10,000 ກີບເດີ. ໂດຍ. ປະມານ 15 16 ບາດນີ້ລະ. 10,000 ກີບ ເກັບໄວ້ເດີ. ໃຫ້ຫຼາຍເບິດ. ນ້ອງໄມ້ໄຫຼໄປຮ້ານຊື້ຂະໜົມກິນ. ມື້ນັ້ນວ່ານ້ອງໄມ້ເກັບໄວ້ເບິ່ງບຸນເດ້ ນັ້ນຄືບໍ່ຍັງຊັ້ນ. ອ້າຍບໍ່ໃຫ້ນ້ອງໝົດເດີ. ອ້າຍເອົາໄວ້ເຮັດເຮືອນໃດ ງົບໄວ້ເຮັດເຮືອນໃດ 200,000 ກ່ອນເດີ. ເງິນອ້າຍວຸດຝາກມາໃຫ້ນ້ອງ 1,000 ບາດ ໃຫ້ນຶກຊື້ຂອງກິນຊື້ຂະໜົມ. ເງິນຍັງເຫຼືອຢູ່ ໃຫ້ນຶກເກັບໄວ້ເດ້ສ່ວນໜຶ່ງ ແລ້ວກໍເອົາໃຫ້ນ້ອງ 200,000 ເດີ. ໂດຍ. ເອົາໄວ້ເບິ່ງບຸນຊ່ວງເຮືອເດີ ເກັບໄວ້ເດີ ບັດນີ້ເດີ. ຕ້ອງຈ່າຍເດີ. ຂອບໃຈອ້າຍວຸດເດີ. ຂອບໃຈອ້າຍວຸດເດີ. ຮູ້ອ້າຍວຸດບໍ່? ຮູ້. ຮູ້. ຍົກມືງາມໆ ອວຍພອນໃຫ້ອ້າຍວຸດເດີ. ອວຍພອນໃຫ້ອ້າຍວຸດຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ມີແຕ່ຄວາມສຸກຄວາມຈະເລີນ ໃຫ້ລ່ຳໃຫ້ລວຍ. ສາທຸ. ຄືວ່າຍິ້ມຢູ່ຊັ້ນນະ. ຕົວອ້າຍນຶກແລ້ວນີ້ວ່າບໍ່ສະບາຍ ຍັງຍິ້ມອີກ. ອາຍ. ອາຍ ອາຍຫຍັງ? ອາຍໃຜ? ອາຍໃຜໜ້ອຍ? ຮະ? ຄືເວົ້າຊັ້ນນະ. ຖາມອີ່ຫຍັງກໍບໍ່ຕອບ. ອາຍໃຜນະ? ຫຶ? ອາຍ FC ຫວາ? ຫຶ? ອາຍ FC ຫວາ ຫຼືວ່າອາຍຕາກ້ອງ? ອາຍ FC. ອາຍ FC. ໂດຍ. ເອົ້າ FC ບໍ່ເຫັນນ້ອງໃໝ່ເດ້. ຂ້ອຍຍັງບໍ່ທັນເບິ່ງເທື່ອເດ້. ອ້າຍນຶກຍັງບໍ່ທັນໄດ້ລົງເທື່ອ. ນ້ອງໃໝ່ກິນເຂົ້າແລ້ວກໍກິນຢາ. ຕອນນີ້ຄືຖືວ່າດີຂຶ້ນແລ້ວບໍ່ນ້ອຍ? ດີຂຶ້ນແລ້ວບໍ່? ດີຂຶ້ນໜ້ອຍໜຶ່ງແລ້ວບໍ່? ມ່ວນ. ຫຶ? ແມ່ນ. ດີຂຶ້ນແລ້ວ. ໂດຍ. ຄັນດີຂຶ້ນໜ້ອຍໜຶ່ງແລ້ວ ຈັກໜ້ອຍເຮົາຊິໄປເບິ່ງດິນເດ້. ໄປໄດ້ບໍ່? ໄດ້. ໄດ້. ແມ່ນ້ອງໃໝ່ກຳລັງແຕ່ງກິນຢູ່ພີ່ນ້ອງເນາະ. ນ້ອງໃໝ່ລຸກເບິ່ງດູໄດ້ບໍ່? ລຸກເບິ່ງໄດ້ບໍ່? ໄດ້. ລຸກເບິ່ງດູ. ມາພີ້. ອ້າຍນຶກເຮັດຫຍັງນີ້ຕອນນີ້ນະ? ຮູ້ບໍ່? ອ້າຍນຶກເຮັດຫຍັງນະ? ແຕ້ມ. ຮະ? ແຕ້ມ. ເນີ້ຍ ເວົ້າອີກດູ. ໃຫ້ໝໍຫຼາຍ. ເຕັມ. ແມ່ນ. ເຕັມ. ເຕັ້ນຕິ ລອງເວົ້າເບິ່ງດູ. ເຕັ້ນ. ແຕ້ມ. ບໍ່ແມ່ນ ອ້າຍນຶກຟ້ອນອັນນີ້ນະ. ຄັນເຕັ້ນນີ້ຈັ່ງຊີ້ເຕັ້ນນະ. ອັນນີ້ມັນຟ້ອນ ອັນນີ້ມັນເຕັ້ນ. ນີ້. ຢາອັນນັ້ນບໍ່ຕ້ອງກິນເທື່ອກໍໄດ້ ລອງກິນຂອງອ້າຍນຶກແດ່ ບາງທີມັນດີເດີ ເພາະວ່າມັນຕ່າງກັນຢູ່ເດີ. ໂດຍ. ເຈັບຫົວນີ້ ນາຍໝໍບອກແລ້ວເມື່ອກີ້ໃຫ້ກິນຢາອັນນີ້ ກິນຢາອີ່ຫຍັງນີ້ ອ້າຍນຶກກໍບໍ່ຮູ້ຊື່ມັນ ຢາແກ້ປວດກັບຢາອັນນີ້ນະ. ກິນດີເລີຍແຫຼະ. ຈັກໜ້ອຍອ້າຍນຶກຊິໄລຟ໌ສົດເດ້ ໃຫ້ນ້ອງໃໝ່ຟ້ອນເຕັ້ນເດີ ຂາຍເຂົ້າປຽກເຂົ້າປຸ້ນອ້າຍນຶກເດ້. ໃຫ້ນຶກຂາຍເຂົ້າປຽກໃຫ້ນ້ອງມຸກ. ກິນເຂົ້າກິນຢາພັກຜ່ອນເດີ ໃໝ່ເດີ. ໂອເຄເນາະ. ເອົາ ສຳລັບຄລິບນີ້ ສຳລັບ EP ນີ້ກໍດຽວບ່າວນຶກກັບນ້ອງໃໝ່ຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ. ນ້ອງໃໝ່ກໍບໍ່ຄ່ອຍສະບາຍເດ້. ໂອເຄ ສະບາຍດີລະ ສະບາຍດີ. ສະບາຍດີ. ບາຍບາຍເດີ. ບາຍ. ບອກຫຍັງໃຫ້ FC ບໍ່? ຝາກຕິດຕາມອ້າຍນຶກບໍ່? ເວົ້າເບິ່ງດູ. ບໍ່ຮູ້. ບໍ່ຮູ້ເວົ້າ. ເວົ້າ ເວົ້າ. ບໍ່ຮູ້ກໍເວົ້າ. ເວົ້າອີ່ຫຍັງ ຢາກເວົ້າອີ່ຫຍັງກໍເວົ້າໄປເລີຍ. ເອົ້າ ຝາກຕິດຕາມອ້າຍນຶກແດ່ເດີ. ຝາກຕິດຕາມອ້າຍນຶກແດ່ເດີ. ຝາກຕິດຕາມອ້າຍນຶກເດີ. ຫຼາຍໆຄົນເດີ. ໂອເຄພີ່ນ້ອງເນາະ. ອ່ະ ໄປ.